ກອງປະຊຸມໃຫຍ່ຜູ້ແທນຄະນະກຳມະການແນວລາວສ້າງຊາດແຂວງບໍລິຄຳໄຊຄັ້ງທີ 8 ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 16 ທັນວາ 2025 ນີ້ ຢູ່ທີ່ສະໂມສອນໃຫຍ່ຂອງແຂວງ ພາຍໃຕ້ການເປັນປະທານຂອງສະຫາຍ ວັນເລີນ ປຸ້ຍມະນີ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ຄຳພອຍ ວັນນະສານ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ, ສະຫາຍ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາພັກແຂວງບໍລິຄຳໄຊ, ມີພະເຖລານຸເຖລະ, ຕາງໜ້າອົງການຈັດຕັ້ງມະຫາຊົນ, ພະນັກງານອາວຸໂສບຳນານ, ຜູ້ແທນສົມບູນ ແລະ ແຂກຖືກເຊີນເຂົ້າຮ່ວມທັງໝົດ 169 ສະຫາຍ, ຍິງ 37 ສະຫາຍ. ໃນນີ້ຜູ້ແທນສົມບູນ 110 ສະຫາຍ, ຍິງ 27 ສະຫາຍ, ພະສົງເຈັດອົງ, ເຊິ່ງເປັນຕົວແທນໃຫ້ແກ່ຊົນເຜົ່າ, ຊັ້ນຄົນ, ສາສະໜາ ແລະ ເພດໄວໃນທົ່ວແຂວງ. ກອງປະຊຸມໄດ້ພ້ອມກັນຄົ້ນຄວ້າຕົກລົງບັນຫາທີ່ສຳຄັນຂອງວຽກງານແນວລາວສ້າງຊາດດ້ວຍຄວາມເປັນເອກະພາບ ແລະ ຮັບຮອງເອົາບົດລາຍງານການເມືອງຂອງຄະນະກຳມະການແນວລາວສ້າງຊາດແຂວງບໍລິຄຳໄຊສະໄໝທີ 8 ທີ່ຕີລາຄາໝາກຜົນແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ໃນໄລຍະ 5 ປີຜ່ານມາ 2021-2025 ທີ່ໄດ້ຮັບຜົນສຳເລັດຫຼາຍດ້ານ. ທົ່ວແຂວງມີການເຊື່ອຖືສາມສາສະໜາ ຄື ສາສະໜາພຸດກວມ 78 ສ່ວນຮ້ອຍ, ມີພະສົງສາມະເນນ 3,211 ອົງ, ໃນນັ້ນພະສົງ 1,443 ອົງ, ມີວັດທັງໝົດ 232 ວັດ, ມີພະສົງປະຈຳ 221 ວັດ, ສາສະໜາເຢຊູຄຣິດກວມ 6.80 ສ່ວນຮ້ອຍ ແລະ ສາສະໜາບາຮາຍກວມ 0.1 ສ່ວນຮ້ອຍ. ໃນນີ້ກອງປະຊຸມໄດ້ເປັນເອກະພາບຢ່າງພາວະວິໄສຕໍ່ດ້ານອ່ອນຂໍ້ຄົງຄ້າງໃນການຊີ້ນຳຂອງຄະນະກຳມະການແນວລາວສ້າງຊາດໃນການຈັດຕັ້ງປະຕິບັດໜ້າທີ່ວຽກງານ, ຈຸດສຸມບາງດ້ານທີ່ບໍ່ທັນບັນລຸຜົນຕາມລະດັບຄາດໝາຍທີ່ວາງອອກ, ພ້ອມທັງຊີ້ໃຫ້ເຫັນສາເຫດຕົ້ນຕໍເພື່ອກຳນົດທິດທາງມາດຕະການແກ້ໄຂໃຫ້ສອດຄ່ອງ ແລະ ແທດເໝາະ ເພື່ອຮັບປະກັນການສືບຕໍ່ນຳພາຈັດຕັ້ງປະຕິບັດວຽກງານແນວລາວສ້າງຊາດ ໃນຕໍ່ໜ້າໃຫ້ໄດ້ຮັບຜົນດີບົນຈິດໃຈສ້າງການຫັນປ່ຽນ ແລະ ຍຶດໝັ້ນສີ່ເສີມສ້າງຂອງແນວລາວສ້າງຊາດ, ພ້ອມທັງຮັບຟັງການປະກອບຄຳເຫັນຈາກອົງການພຸດທະສາສະໜາສຳພັນລາວປະຈຳແຂວງບໍລິຄຳໄຊ, ຕາງໜ້າອົງການຈັດຕັ້ງພາຄີ ແລະ ແນວລາວສ້າງຊາດເມືອງທ່າພະບາດ, ເຊິ່ງໄດ້ຢັ້ງຢືນເຖິງໝາກຜົນການເຄື່ອນໄຫວວຽກງານຂອງແນວລາວສ້າງຊາດໃນໄລຍະຜ່ານມາ. ກອງປະຊຸມໄດ້ຮັບຮອງຜົນສຳເລັດ ແລະ ສືບຕໍ່ຈັດຕັ້ງປະຕິບັດແຜນພັດທະນາອົງການແນວລາວສ້າງຊາດ 5 ປີຕໍ່ໜ້າ 2026-2030 ແລະ ໄດ້ຮັບຮອງເອົາການສະເໜີແຕ່ງຕັ້ງເອົາປະທານ, ຮອງປະທານປະຈຳການ, ບໍ່ປະຈຳການ ຄື ສະຫາຍ ວັນເລີນ ປຸ້ຍມະນີ ຄະນະປະຈຳພັກແຂວງ ເປັນປະທານແນວລາວສ້າງຊາດແຂວງບໍລິຄຳໄຊ, ສະຫາຍ ນາງ ເກດແກ້ວ ກົມມະແສງ ແລະ ສະຫາຍ ຂົວເຮີ ໄຟເຊຍ ເປັນຮອງປະທານ, ສະຫາຍ ໄຊຍະເພັດ ຈັນທິສອນ ແລະ ສະຫາຍ ນາງ ນຸດ ຄຸນພະໄຊ ເປັນຮອງປະທານບໍ່ປະຈຳການ, ພ້ອມປະກອບດ້ວຍຄະນະກຳມະການແນວລາວສ້າງຊາດ ຈຳນວນ 79 ສະຫາຍ, ຍິງ 16 ສະຫາຍ, ພະສົງເຈັດອົງ, ເພື່ອເປັນແກນນຳພາເຕົ້າໂຮມຄວາມສາມັກຄີ ປວງຊົນປະຊາຊົນບັນດາເຜົ່າ, ຊັ້ນຄົນ, ສາສະໜາ, ເພດໄວ ໃນທົ່ວແຂວງ. ກອງປະຊຸມໄດ້ຮັບຟັງການໃຫ້ທິດຊີ້ນຳຈາກຮອງປະທານສູນກາງແນວລາວສ້າງຊາດ, ເຊິ່ງແມ່ນວຽກງານໜຶ່ງທີ່ມີຄວາມໝາຍຄວາມສຳຄັນຕໍ່ວຽກງານແນວລາວສ້າງຊາດ ໃນການເສີມຂະຫຍາຍມູນເຊື້ອມະຫາສາມັກຄີຂອງປະຊາຊົນບັນດາເຜົ່າ ແລະ ເສີມຂະຫຍາຍກຳລັງແຮງລວມຂອງທົ່ວປວງຊົນພາຍໃນແຂວງບໍລິຄຳໄຊ ເຂົ້າໃສ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເວົ້າລວມເວົ້າສະເພາະແຂວງບໍລິຄຳໄຊ. ການເຄື່ອນໄຫວວຽກງານສາສະໜາ ກໍມີຫຼາຍສາສະໜາທີ່ສາສະນິກະຊົນຂອງພວກເຮົາກໍນັບຖື, ແຕ່ວ່າຍັງມີບາງບ່ອນກໍການເຊື່ອຖືສາສະໜາກໍບໍ່ທັນໄປບັນທຶກຕາມຫຼັກທຳຄຳສອນທີ່ໄດ້ກຳນົດໄວ້. ການປຸກລະດົມກຳລັງແຮງຈາກຊັ້ນຄົນໃນສັງຄົມເຂົ້າໃນການປົກປັກຮັກສາ ແລະ ການສ້າງສາພັດທະນາບ້ານເມືອງ ກໍຍັງບໍ່ທັນໄດ້ຕາມທ່າແຮງທີ່ມີຢູ່. ອັນນີ້ແມ່ນຂໍ້ຄົງຄ້າງຈຳນວນໜຶ່ງທີ່ພວກເຮົາຈະໄດ້ເອົາໃຈໃສ່ຢູ່ໃນຕໍ່ໜ້າ.